ວັນທີ 25 ກັນຍາ 2025 ເຈົ້າໜ້າທີ່ສິ່ງແວດລ້ອມຫ້ອງຕຳຫຼວດ ປກສ ແຂວງຫົວພັນ ໄດ້ລົງເຄື່ອນໄຫວປະຕິບັດໜ້າທີ່ ພົບເຫັນລົດກະບະຍີ່ຫໍ້ຮຸນໄດສີຂາວ ກຳລັງເຄື່ອນຍ້າຍສັດປ່າ. ຜ່ານການກວດກາຕົວຈິງ ພົບເຫັນສັດປ່າປະເພດໂຕອົ້ນ 139 ໂຕ, ບໍ່ໄດ້ຕິດຊັ່ງນ້ຳໜັກ, ໂຕເຫງັນຈຳນວນເຈັດໂຕ, ນ້ຳໜັກ 35 ກິໂລ. ດັ່ງນັ້ນ ເຈົ້າໜ້າທີ່ສິ່ງແວດລ້ອມຫ້ອງຕຳຫຼວດ ປກສ ແຂວງຫົວພັນ ຈຶ່ງໄດ້ຍຶດສັດຈຳນວນດັ່ງກ່າວ. ຈາກນັ້ນ ວັນທີ 26 ກັນຍາ 2025 ເຈົ້າໜ້າທີ່ສິ່ງແວດລ້ອມຫ້ອງຕຳຫຼວດ ປກສ ແຂວງຫົວພັນ ໄດ້ນຳເອົາສັດຈຳນວນດັ່ງກ່າວ ມອບໃຫ້ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ເພື່ອດຳເນີນຕາມລະບຽບ. ຕາງໜ້າມອບໂດຍທ່ານພັນໂທ ກຸ້ຍ ຄຳວົງໄຊ ຮອງຫົວໜ້າຫ້ອງຕຳຫຼວດ, ຮັບໂດຍທ່ານ ສາຍແກ້ວ ຈັນທະລັງສີ ຮອງຂະແໜງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພະແນກກະສິກຳ ແລະ ສິ່ງແວດລ້ອມແຂວງຫົວພັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມນຳ.